ຳຂາວອີ່ຫຼີນີ້. ນ້ຳຖ້ວມ ຫາກະລົດຕົວນີ້ ຄັນແທ້ຂາດເຊວຊະ ເປັນປ່ອງ ເປັນປ່ອງ ເປັນປ່ອງຢູ່ແນມໄປ. ໂອ້ ດີຕົວນ້ຳຍັງລົດແລ້ວແມເນາະ. ວ່ານີ້ນ້ຳຂາວເຕັມເລີຍ ເຂົາເຈົ້າຍົກສະດຸ້ງເຕັມ. ຝົນດີກວ່າບ້ານເຮົາຕົວນີ້ ເບິ່ງ ເພາະສອງຝັ່ງທາງນ້ຳເຕັມ ມີແຕ່ນ້ຳແຕ່ ເຂົາເຈົ້າເຮັດເຂົ້າ ຫວ່ານເຂົ້າຢູ່ນີ້ສາມຮອບແລ້ວ. ເຂົ້າກະເນົ່າໝົດເນາະ. ຕົກມາກຳລັງຊິເກີດມາ ມັນກໍຕົກມາໂຫງອີກ ເນົ່າອີກ. ເພິ່ນຊິໄດ້ເຮັດຈັກຮອບນີ້ ເພິ່ນຈັ່ງຊິໄດ້ກ່ຽວ? ຊຸມນີ້ຊິຍັງບໍ່ທັນໄດ້ບົກຢູ່. ນະ ເຂົາເຈົ້າເຮັດໃໝ່ໆ ມັນກໍຖ້ວມໃສ່ນີ້ ຊິໄດ້ເຮັດອີກ. ເອີ ເນາະ. ນີ້ຊິໄດ້ເຮັດອີກ. ທາງບ້ານເຮົາບໍ່ມີຮອດນ້ຳຊິຂັງໃສ່ເຂົ້າ ຫາກະຊິມີໜ້ອຍໜຶ່ງ. ຄົນນັ້ນເບິດເຂົ້າປູກ 20 ສອບແລ້ວ. ຄຸ້ມຄ່າບໍ່ເນາະ ທີ່ວ່າເມື່ອຍຫຼາຍເທື່ອແທ້. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງສາວລາວສະໄພ້ອີສານ ຈັງຫວັດສະກົນນະຄອນ ອຳເພີສອງດາວເນາະທຸກຄົນ. ໃນຄລິບນີ້ຕໍ່ຈາກຄລິບທີ່ແລ້ວເນາະທຸກຄົນ ສາວລາວກັບບ່າວກຸ້ງກະໄດ້ໄປເອົາຕັກເຂົ້າຢູ່ສະຫະກອນໜອງຫານເນາະ. ຕອນນີ້ກະເອົາມາດຳລົງຢູ່ສາງນີ້ແຫຼະ. ດຽວສາວລາວເກັບພາບບັນຍາກາດຢູ່ທີ່ສາງເຂົ້າວົງນຸລັກອຸ້ມຈານ ມາຝາກຕ້ອນທຸກຄົນເນາະ. ຕອນນີ້ບ່າວກຸ້ງກະກຳລັງດຳເຂົ້າລົງຢູ່ທາງໃນເນາະ. ບໍ່ຮູ້ວ່າບ່າວກຸ້ງກັບສາວລາວຊິໄດ້ງານຕໍ່ບໍ່ ຊິໄດ້ອີກຖ້ຽວໜຶ່ງບໍ່ ຫຼືວ່າຊິໄດ້ເຂົ້າບ້ານເນາະ. ກະໄປຖ້າລຸ້ນນຳກັນ. ຖ້າໄດ້ເຂົ້າບ້ານກະຊິໄດ້ພາກັນອອກໄປຫາກ່ຽວຫຍ້າໃຫ້ນ້ອງຄວາຍເນາະທຸກຄົນ. ນ້ອງຄວາຍກະບໍ່ໄດ້ກິນຫຍ້າ ບໍ່ຮູ້ວ່າເປັນຈັ່ງໃດ. ຫຍ້າກະກ່ຽວໄວ້ໃຫ້ແລ້ວແຫຼະມື້ເຊົ້ານີ້ເນາະ ແຕ່ວ່າກະອາດຈະໝົດແລ້ວ. ຖ້າໄດ້ເຂົ້າເມືອມື້ແລງນີ້ກະຈະໄດ້ກ່ຽວຫຍ້າໃຫ້ນ້ອງຄືເກົ່າເນາະ. ເປັນຈັ່ງໃດ ດຽວສາວລາວຈະພາໄປລຸ້ນເບິ່ງນຳກັນເນາະ. ຄືເກົ່າ ຝົນຫາກະເຊົາຄືກັນເນາະທຸກຄົນ. ເບິ່ງນ້ຳຂັງ ເຂົ້າກະບໍ່ຄ່ອຍມີຄົນມາຂາຍ ເພາະວ່າ ໂອ້ ຕົກໃຈໝົດ. ຈູດກັບບັງກະໂພກໄລ່ ອັນນີ້ໄລ່ນົກເນາະ. ສາວລາວຕື່ນໝົດເລີຍນະ. ໂອ້ຍ ບັນຍາກາດແຈ່ມໃສຄືເກົ່າ ຫຼັງຈາກຝົນອອກໄປເນາະ ພາຍຸຜ່ານອອກໄປແລ້ວ ພາຍຸຜ່ານໄປ ແດດເລີ່ມສ່ອງອອກມາ ມີແສງແດດອ່ອນໆເນາະທຸກຄົນ. ພໍແຕ່ອຸ່ນໆນີ້ແຫຼະເນາະນະ. ອານາຈັກເພິ່ນຍັງສ່ຳເກົ່າ ສາວລາວບໍ່ໄດ້ມາດົນໆແລ້ວນະ. ເພິ່ນລ້ຽງປາຢູ່ພຸ້ນ ມີສາລ້ຽງປາຢູ່ພຸ້ນ ມີກະທ່ອມຢູ່ພຸ້ນເນາະ. ເພິ່ນວ່າມື້ວັນສິນວັນພະນັ້ນແຮ່ງຕົກແຮງວ່າຊັ້ນ ນ້ຳຈົນຖ້ວມຈົນຫຼາກແຖວບ້ານພັງສອນ ແຖວບ້ານດອນແຄນເນາະທຸກຄົນ. ແຕ່ວ່າເຮົາບໍ່ໄດ້ເບິ່ງ ຂີ່ລົດມານຳທາງກະເຫັນຢູ່ເນາະ ນ້ຳກະຍັງຖ້ວມຢູ່ ຍັງບໍ່ທັນລົດຢູ່ ລະບາຍອອກບໍ່ທັນເນາະ. ກຳລັງຖອຍລົດເຂົ້າໄປດຳໃນໂກດັງເນາະ ໄປດຳເຂົ້າລົງ. ຫັນໄປຍິ້ມໃສ່ກ້ອງແດ່ວ່າຊັ້ນ. ລຸງຈວນລາວມັກແຊວຄົນງານ. ໂວ້ ຄືຮ້າຍແທ້ວະ. ໂອເຄ ລຽບຮ້ອຍ. ອ້າວ ທຸກຄົນ ບ່າວກຸ້ງໄດ້ງານໃໝ່ອີ່ຫຼີທຸກຄົນ ໄດ້ຮອບສອງ. ບໍ່ຮູ້ວ່າເພິ່ນຊິຕັກສົ່ງໄປທາງໃດເນາະ ຖ້າລຸ້ນໄປເບິ່ງນຳກັນ. ສາວລາວກະບໍ່ຮູ້ຄືກັນວ່າຊິໄດ້ໄປສົ່ງຢູ່ໃສ. ຕອນນີ້ກະກຳລັງຕັກເຂົ້າຂຶ້ນແມ່ແລ້ວເນາະ. ຈັ່ງໃດດຽວສາວລາວຖາມບ່າວກຸ້ງວ່າຈະໄດ້ໄປໃສ ດຽວຈະອັບເດດໃຫ້ເບິ່ງອີກເທື່ອໜຶ່ງເນາະ. ເອົາໃສ່ເຂົ້າໄປ ປາດ ຕົບຫຼັງເຕົາເລີຍ. ກວາດແລ້ວກະຕັກໃສ່ໃໝ່ພຸ້ນນະ ວ່າແມ່ນອຶ່ງແມ່ໄຂ່ ເບິ່ງດີໆ ວ່າຊິວ່າແມ່ນອຶ່ງແມ່ໄຂ່ ບໍ່ແມ່ນເດີ ອັນນີ້ລົດພ່ວງ ລົດແກ່ເຂົ້າ ຊິເອົາໄປຂາຍອຸດອນທານີເນາະ. ງານເຂົ້າແລ້ວ ບ່າວກຸ້ງຢືນເບິ່ງພຸ້ນນະ ເຮັດອີ່ຫຍັງກັບລົດເນາະ ບາດນີ້ຊິວ່າ ປາດ ຈັດໜັກຈັດເຕັມເລີຍ ຖ້ຽວສອງ. ເອົ້າ ຂຶ້ນຄຸ້ມພາແລ້ວບາດນີ້. ປາດ ຄັກແນ່. ລູກກໍບໍ່ແພ້ແມ່ຄືກັນນະ. ເອົາໃຫ້ສົມໃຈ ເອົາໃຫ້ຄັກ. ປາດ ວ່າແມ່ນເຂົ້າຕົ້ມມັດ ເຂົ້າຕົ້ມມັດຄັກໆ. ເບິ່ງນະ ທຸບເຂົ້າໄປ. ເອົ້າ ຄັກເຮັດແດ່. ພໍແລ້ວ ພໍແລ້ວວ່າຊັ້ນ ເວລາ ເວລາວ່າຊັ້ນ. ຊິບໍ່ທັນ ລູກພີ່ເອີຍ. ເພາະວ່າຕອນນີ້ກະເວລາບ່າຍ 3 ໂມງ 3 ນາທີແລ້ວເນາະ. ອັນ ທຸບຢ່າງດຽວຈ້າ. ໂອເຄ ໄປ. ເບິ່ງໄປວ່າແມ່ນອຶ່ງແມ່ໄຂ່ ຕັກໃສ່ຄັກໃສ່ແດ່. ປາດ ເຂົ້າຕົ້ມມັດກະບໍ່ທໍ່ ເຂົ້າຕົ້ມມັດ ຕົ້ມບັກໃຫຍ່. ຄຸມຜ້າໃບບໍ່? ສັ່ງລົດກ່ອນ. ໂອເຄ ຕອນນີ້ກະພາກັນອອກມາແຕ່ຈາກຊ້າງເນາະ ສັ່ງລົດແລ້ວລຽບຮ້ອຍ ອອກມາບໍ່ໄດ້ຄຸມຜ້າໃບເນາະ ຄຸມແຕ່ຜ້າແຍງ ອອກມາ. ມັນລະຍາກ ຈະໄປແຕ່ລະຖ້ຽວ ທຳມະດາ. ຕອນນີ້ກະເວລາບ່າຍ 3 ໂມງ 18 ນາທີເນາະ. ແດດຮ້ອນເດ້ບັດນີ້ ຄິດວ່າຊິຝົນຕົກເບິດມື້ ບໍ່ແມ່ນ ຕົກເຄິ່ງມື້ກະເຊົາຕົກລະ ແດດອອກແລ້ວ. ຍາກ ໃຊ້ຫຼາຍກະເຮັດຍາກເນາະ. ຊິອອກໄປຂາຍຢູ່ທີ່ອຸດອນທານີເນາະ. ເປັນຈັ່ງໃດ ດຽວໄປພົບເຈີກັບບັນຍາກາດຢູ່ທີ່ໂຮງສີ. ນີ້ກະມາຮອດໜ້າໂຮງສີແລ້ວເປັນທີ່ລຽບຮ້ອຍ ໃນເວລາບ່າຍ 3 ໂມງ 57 ນາທີ. ເອົາ ໄປ ບໍ່ມີລົດ ບໍ່ມີລົດເລີຍ ມີແຕ່ຄັນດຽວ ໂກໂດ ໂກໂດເກເດ. ເອົາ ເຮັດຍຳຍ່າງຢູ່ ແຮງຕົກ. ແມ່ນບໍ່? ປານກະໂປງສາວລຳຊິງ ເອົາ ມັນລົ້ນລົດ ມັນຫຼາຍໂພດເນາະ. ເອົາ ສັ່ງລົດບາດນີ້ ລົງໄປເຄຍກັບສະໝຽນ. ນີ້ເຂົາເຈົ້າແທງເລີຍ ບາດຊິລົງພຸ້ນແລ້ວ ແທງຂາແຍງເລີຍຕິ. ອັນນະ ໝ່ອງແທງ ໝ່ອງຕວດເຂົ້າ ຊ້ຳ ຊ້ຳເຂົ້າ. ເພິ່ນບໍ່ດ່າບໍ່ ມາຮອດ? ດ່າວ່າ ເອົາ ມາຮອດຄ່ຳເນາະ. ໂອ້ຍ ບໍ່ກ້າດ່າຄົນຫຼໍ່ປານນັ້ນ. ຈີ ເອົາຕົວຢ່າງເຂົ້າລຸງ. ໂອເຄ ຕົວຢ່າງເຂົ້າໄກ່ ເຂົ້າກະເສດເດີ ແລ້ວຊິຊື້ມາແພັກໜຶ່ງໃຫ້ໄກ່. ເຫັນບໍ່? ເຫັນ ເຫັນ. ທຸກຄົນ ຕອນນີ້ເບົາກຸ້ງກະຈອດໃຫ້ເຂົາເຈົ້າຊ້ຳເຂົ້າແລ້ວເປັນທີ່ລຽບຮ້ອຍເນາະ ຕວດແລ້ວເປັນທີ່ລຽບຮ້ອຍ ຜ່ານແລ້ວ. ຕອນນີ້ກຳລັງຈະໂຊຝີມື ຖອຍລົດເຂົ້າມາໂກດັງ ມາ ອັນນີ້ມາດຳລົງໃນໂກດັງພຸ້ນນະ ຫູນ້ອຍໆ ຫູນ້ອຍໆ ໂຊຝີມືນະ ລັ່ນຕຶບຕັບຕຶບຕັບ ໄປ ໄປ ໄປ. ໂອ້ໂຫ ມາ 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 ໂດນແລ້ວທຸກຄົນ ຫຼາຍເດືອນແລ້ວບໍ່ເຫັນຜົວ ຫຼາຍເດືອນແລ້ວບໍ່ເຫັນເບົາກຸ້ງໂຊຝີມືເນາະ. ມື້ນີ້ມາເບິ່ງ ເພິ່ນບອກວ່າ ປະ ດຽວຊິໂຊຝີມືຖອຍລົດເຂົ້າໂກດັງໃຫ້ເບິ່ງວ່າຊັ້ນ. ຝີມືຍັງຄືເກົ່າ ບໍ່ມີຕົກເລີຍເນາະ. ພຸ້ນເດ້ ຍ່ອງກັນເອົາເຂົ້າໄປໃນໂກດັງ. ໂອເຄ ມາດຳລົງນີ້ແຫຼະ. ເອົາ ດຳລົງບາດນີ້. ຕື່ນເບິດ. ເອົາ ອັນນີ້ອີກຄັນໜຶ່ງ ບໍ່ຮູ້ວ່າລົດຜູ້ໃດເນາະ ໂຊຝີມືຄືກັນ ຖອຍມາດຳຢູ່ຊ່ອງດຽວກັນ ຊ່ອງເບີ 2 ເນາະ. ໄປ ໄປ. ໄດ້ບໍ່ ໄດ້ບໍ່ ຜ່ານບໍ່ ຫຼືຊິໄດ້ໂຍກ? ຊິຜ່ານຫຼືໄດ້ໂຍກ? ໂອ້ ເກືອບບໍ່ຫວິດ ເກືອບໄດ້ໂຍກ. ປາດ ທໍ່ລົມຄືໃຫຍ່ແທ້ວະ. ດັບປືໆ ລົດແຕ່ງຢ່າງເທ່. ເອົາ ໄດ້ໂຍກອີ່ຫຼີ ບໍ່ຊື່ ໄດ້ໂຍກອີ່ຫຼີ. ອັນ ເບົາກຸ້ງ ອັນ ຖອຍເທື່ອດຽວຜ່ານໄດ້ດຳເລີຍ. ລົດເພິ່ນນີ້ໄດ້ໂຍກ ບໍ່ຊື່. ຝີມື ຝີມືບໍ່ເຖິງເລີຍ ໂຍກສອງເທື່ອ. ພຸ້ນເດ້ ຍອງເຈົ້າຂອງດີໃຈວ່າຊັ້ນ ເຈົ້າຂອງບໍ່ໄດ້ໂຍກ. ມາ ຫຍັງສາຍເມົາ ກໍວ່າຢູ່ ເປັນຫຍັງຄືໄດ້ໂຍກ ຍ້ອນເພິ່ນເມົານີ້ເອງ. ສາຍເມົາ ເບົາກຸ້ງພັດສາຍຄັນຄາຍເນາະ ກໍເລີຍບໍ່ໄດ້ໂຍກ ໄວລຸ້ນຄັນຄາຍ. ອັນນີ້ສົງໄສເພິ່ນຍັງເມົາບໍ່ສ່ວງ ກໍເລີຍໄດ້ໂຍກ. ເອົາໄປ ເບົາກຸ້ງ ເອົາແມ່ເຂົ້າໄປ ໂຊຝີມືໃຫ້ເດັກມັນດູ ລາວວ່າ ໂຍກໂຊຝີມືໃຫ້ເດັກມັນດູ. ບໍ່ແມ່ນໂຍກ ຖອຍ ຖອຍເຂົ້າເທື່ອດຽວ ບໍ່ໄດ້ໂຍກ. ລົດເພິ່ນນັ້ນໂຍກສອງເທື່ອ ຈັ່ງຄ່ອຍຜ່ານ ຈັ່ງຄ່ອຍໄດ້ດຳລົງ. ໃກ້ຊິສຳເລັດແລ້ວລະ ໃກ້ຊິຮອດເສັ້ນໄຊແລ້ວ. ເມືອກໍຊິໄດ້ພາກັນໄປຫາກ່ຽວຫຍ້າໄວ້ໃຫ້ອັນນ້ອງຄວາຍ ໃຫ້ລູກເບິ່ງ ເພາະວ່າມື້ອື່ນວັນເສົາ ສາວລາວກະຊິໄດ້ໄປກັບເບົາກຸ້ງຄືເກົ່າເນາະ ເພາະວ່າມື້ອື່ນບໍ່ຮູ້ວ່າຊິໄດ້ໄປທາງໃດ ບາງເທື່ອອາດຈະໄດ້ໄປທາງໜອງບົວຫຼືເປົ່າ. ໂອເຄ ດຳແມ່ສຳເລັດລຽບຮ້ອຍ. ບຶ້ມ ລຽບຮ້ອຍເນາະທຸກຄົນ. ທຸກຄົນ ສຳລັບພາລະກິດມື້ນີ້ກະເສັດສິ້ນແລ້ວລົງໄປເນາະ ໄດ້ສອງທ່ຽວ ເທິງຈົ່ມເທິງດ່າເທິງໄຫ້ ເທິງຈົ່ມເທິງດ່າເທິງໄຫ້ ເພິ່ນວ່າ ເຮີ້ຍ ຊິໄດ້ເງິນ ຈົ່ມກະໄດ້ເຮັດຄືເກົ່າ ເຮີ້ຍ ຊິໄດ້ເທື່ອລະບາດ ເຮີ້ຍ ຊິໄດ້ເທື່ອລະຖ້ຽວ ຍາມໃສ່ວ່າຊັ້ນ ງ່າຍວ່າຕິ 1,000 ບໍ່ຮອດ 5 ນາທີໝົດແລ້ວ. ແລ້ວລົງໄປໃນເວລາ ພຸ້ນລະ ສະກາຍວອກໂນນສັງພຸ້ນລະມື້ອື່ນ ແມ່ນບໍ່? ໂອ້ ແມ່ນ ຊິໄດ້ໄປທາງພຸ້ນ ດຽວສາວລາວຈະຖ່າຍບັນຍາກາດໃຫ້ເບິ່ງອີກເນາະ. ວ້າຍ ບໍ່ລ້ຽງຄວາຍຕິ? ບໍ່ ຖິ້ມໃຫ້ລູກຊາຍເບິ່ງຈັກມື້ສອງມື້ ເສົາອາທິດເນາະ. ດຽວວັນຈັນຕໍ່ໄປກະຊິໄດ້ຮັບພາລະກິດໜ້າທີ່ລ້ຽງຄວາຍ. ກຳລັງຈະເອົາລົດໄປສັ່ງອອກເນາະ. ທຸກຄົນ ດຽວຄລິບນີ້ສາວລາວຂໍຕົວລາທຸກໆຄົນໄປກ່ອນເດີ ເອົາໄວ້ພົບເຈີກັນໃນຄລິບໜ້າ. ສະບາຍດີ.